ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ໂດຍ ມື້ນີ້ກໍເປັນຕອນຊິເຊົ້າໆແດ່ເນາະ ແມ່ສົມຫວັງກໍ ມື້ນີ້ກໍເປັນມື້ວັນອາທິດ ເປັນມື້ພັກມື້ຜ່ອນເນາະ ບໍ່ໄດ້ໄປວຽກໄປງານ ບໍ່ໄດ້ໄປລາຊະການ ກໍເລີຍຖືໂອກາດນີ້ໄປຖ່າຍຄລິບສາວໂສດເປີດໃຈໃຫ້ FC ເບິ່ງກ່ອນເດີທຸກຄົນເດີ. ໂດຍ ຖ່າຍແຕ່ຄລິບອັນເກົ່າຫຼາຍກໍຢ້ານ FC ເບື່ອເນາະ. ທົ່ງໄຮ່ທົ່ງນາ ມື້ໃດກໍທົ່ງໄຮ່ທົ່ງນາ ມື້ນີ້ກໍຖືໂອກາດປ່ຽນບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມກ່ອນເນາະ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໂດຍ ກະຖ້າຫາກວ່າເວົ້າຜິດພາດປະການໃດເນາະ ເວລາແມ່ສົມຫວັງເວົ້າສຳພາດຄົນ ແມ່ສົມຫວັງຊິເວົ້າບໍ່ລ່ຽນບໍ່ໄຫຼ ຄືເວົ້າຢູ່ກັບຕົວເອງຜູ້ດຽວ ຫຼືວ່າຄືກັບຕອນສອນນັກຮຽນເນາະ ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ແມ່ສົມຫວັງກໍວ່າຢາກເວົ້າລ່ຽນໆໄຫຼໆຢູ່ ຫາກຈັກມັນເປັນແນວໃດ ມັນກະກຶກະກະທຸກຄົນເດ້. ຍັງບໍ່ລຶ້ງບໍ່ເຄີຍ ບໍ່ ຈັ່ງວ່າແນວໃດກໍບໍ່ຮູ້ ສຳພາດມານີ້ກໍ ຖ່າຍຄລິບມານີ້ກໍເຫິງເຕີບ ແຕ່ວ່າເວລາໄປສຳພາດສາວໂສດນະ ແມ່ສົມຫວັງຊິເວົ້າບໍ່ຢາກເປັນເນາະ ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເນາະ. ກະເວົ້າຫຼາຍຢ່າຫ່າງ ໂອເຄ ໄປເບິ່ງໄປຊົມສາວໂສດນຳກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ຊິໄປທາງໃດເນາະ ມື້ນີ້ຄືແຕ່ງຕົວງາມແທ້? ໂດຍ ຢູ່ນຳເຮືອນນີ້ລະ. ເຮັດວຽກຫຍັງມື້ນີ້? ມື້ນີ້ຈັກຕອກຢູ່ເຮືອນ. ຈັກຕອກມັນເຂົ້າບໍ່? ໂດຍ ແມ່ນ. ກ່ອນອື່ນຂໍອະນຸຍາດຖາມກ່ອນເນາະ ເພິ່ນຊື່ວ່າຈັ່ງໃດເນາະ? ຊື່ວ່ານາງ. ຊື່ສາວນາງ. ໂດຍ ແມ່ນ. ຜູ້ຈົບຜູ້ງາມອີ່ຫຼີເນາະ ເຄີຍເຫັນແຕ່ເພິ່ນລົງຊ່ອງອື່ນ. ໂດຍ ເປີດໃຈບໍ່? ຂອບໃຈຫຼາຍ ເປີດໃຈບໍ່ລູກຫຼະ? ໂດຍ. ຂໍອະນຸຍາດຮ້ອງລູກເນາະ. ໂດຍ ບໍ່ເປັນຫຍັງ. ໂດຍ ຈັກປີແລ້ວ? ໂດຍ ອາຍຸ 19 ປີ. 19 ປີ. ໂດຍ ແມ່ນ. ຕອນນີ້ເຮັດວຽກງານຫຍັງ? ຕອນນີ້ຍັງຮຽນຢູ່ ຍັງບໍ່ໄດ້ເຮັດວຽກ. ຮຽນຢູ່ຫ້ອງໃດ? ຮຽນຢູ່ ມ.6. ມ.6. ໂດຍ ແມ່ນ. ມ.7 ມ.6 ມ.7 ເນາະ ໃກ້ຊິຈົບແລ້ວ. ໂດຍ ອອກມາເປີດໃຈນີ້ ເປີດໃຈແບບໃດ? ຫາຄົນຄຸຍບໍ່ ຫຼືວ່າຫາຄູ່ຊີວິດ? ໂດຍ ເປີດໃຈທັງສອງເລີຍ. ທັງສອງເລີຍເນາະ. ຄົນຄຸຍກໍຫາ ຄູ່ຊີວິດກໍຫາ. ຄຸຍໄປຄຸຍມາຖືກໃຈກໍເອົາເນາະ. ໂດຍ ແມ່ນ. ສະເປັກເດ້ ສະມັກແບບໃດ ສະເປັກ? ສະເປັກນີ້ແບບໃດກໍໄດ້. ແບບໃດກໍໄດ້. ໂດຍ ຂໍແຄ່ອົບອຸ່ນ ເທກແຄເຮົາ. ໂດຍ ອາຍຸເດ້ຊະ? ອາຍຸນີ້ກະບໍ່ຄ່ອຍຈຳກັດປານໃດດອກ. ປະມານແບບວ່າອົບອຸ່ນ ຖືກໃຈເນາະ ໂດຍ ແມ່ນ ເທກແຄເຮົາ. ໂດຍ. ຖາມວ່າເພິ່ນຢາກມາຫຼິ້ນມາທ່ຽວ ມາຢ້ຽມມາຢາມກໍຊິໄດ້ຢູ່ບໍ່? ໂດຍ ໄດ້. ໄດ້ເນາະ. ໄດ້ ໂດຍ ແມ່ນ. ເອົາ ອອກມາເປີດໃຈນີ້ ພໍ່ແມ່ຮູ້ຢູ່ບໍ່ນະ? ໂດຍ ຮູ້. ເພິ່ນກໍບໍ່ໄດ້ຫ້າມບໍ່? ໂດຍ ແມ່ນ. ສົງໄສເພິ່ນຢາກໄດ້ລູກເຂີຍ. ໃກ້ຊິຮອດຍາມກ່ຽວເຂົ້າເດ້ເນາະ. ໂດຍ ແມ່ນ. ເພິ່ນກໍຢາກໄດ້ຄົນຊ່ອຍເຫື່ອຊ່ອຍແຮງ. ໂດຍ. ພໍ່ແມ່ເຖົ້າແລ້ວບໍ່ ພໍ່ແມ່? ໂດຍ ກະອາຍຸເພິ່ນກະຫຼາຍແລ້ວ. ກະປະມານ 40 50 ນີ້ແຫຼະບໍ່? ໂດຍ ແມ່ນ. ຄັນມີຄົນມາແບ່ງເບົາພາລະຊ່ອຍກະຄືຊິດີເນາະ. ໂດຍ. ອັນເຄີຍໄປໄທຢູ່ບໍ່ ແຕ່ຍັງ? ໂດຍ ຍັງບໍ່ເຄີຍໄປ. ບໍ່ເຄີຍໄປເນາະ. ໂດຍ ແມ່ນ. ຍາມພັກໂຮງຮຽນເດ້ ໄປເຮັດວຽກເຮັດງານຫຍັງ? ຍາມພັກໂຮງຮຽນກະຊ່ອຍວຽກພໍ່ແມ່ນຳເຮືອນນີ້ລະ. ອອກໄປໄຮ່ໄປນາ ໄປຊ່ອຍວຽກເພິ່ນ. ໄດ້ເຂົ້າຫຼາຍແລ້ວເນາະ. ບໍ່ຄ່ອຍໄດ້ ໄດ້ພໍຢູ່ພໍອັນກິນ. ໄດ້ພໍໄດ້ກິນເນາະ. ໂດຍ ແມ່ນ. ຫຼັງຈາກເຮັດໄຮ່ເຮັດນາແລ້ວ ມີອາຊີບຫຍັງເພີ່ມເຕີມໃນຄອບຄົວເຮືອນຊານເຮົາ? ກະປູກໝາກແຕງ ໝາກຖົ່ວຂາຍໃນຕະຫຼາດຫັ້ນນະ. ປູກໝາກເຜັດ. ມີອາຊີບເສີມເນາະ. ໂດຍ ແມ່ນ. ພໍໄດ້ຊື້ປາແດກແປ້ງນົວ. ເວົ້າຄືກັນນະ ພໍໄດ້ຊື້ປາແດກແປ້ງນົວ. ໂດຍ ແມ່ນ. ແລະໜຸ່ມໆທີ່ຊິເຂົ້າມານີ້ ມັກຄົນທາງໃດເປັນພິເສດ? ມັກຄົນຢູ່ໃສກໍໄດ້ ຂໍແຕ່ຄຸຍກັນແລະເຂົ້າໃຈກັນ. ໄທ ລາວ ຫຼືວ່າຕ່າງປະເທດກໍໄດ້ ແມ່ນ ພຸ້ນນະເນາະ. ໂດຍ ເພິ່ນບໍ່ຈຳກັດເດ້ທຸກຄົນ. ໂດຍ. ແຕ່ຖ້າເປີດໃຈມານີ້ ມີແລ້ວບໍ່ຄົນຖືກໃຈ ຫຼືວ່າແນວໃດ? ໂດຍ ຍັງ. ຍັງເນາະ. ຍັງບໍ່ມີ. ໂດຍ ແມ່ນ. ຍັງໂສດສະໜິດບໍ່ຕອນນີ້? ໂດຍ. 100% ເນາະ. ມາເຫັນຕົວຈິງເພິ່ນກໍຜູ້ຈົບຜູ້ງາມເດ້ທຸກຄົນ. ໂດຍ ອອດລອດຢູ່ ຫຸ່ນດີຊ້ຳ. ສູງຕ່ຳດຳຂາວກໍໄດ້ ເພິ່ນນະ ຂໍພຽງຄຸຍຖືກໃຈ ໂດຍ ແມ່ນ ແລ້ວກໍອົບອຸ່ນເນາະ. ໂດຍ. ທຸກມື້ນີ້ໄປໂຮງຮຽນບໍ່ນະ? ໂດຍ ແມ່ນ. ໄປໂຮງຮຽນຂີ່ລົດຕົວເອງບໍ່ ຫຼືວ່າແນວໃດ? ໂດຍ ຂີ່ລົດຮັບຈ້າງໄປ. ເພາະວ່າລົດຈັກໃນເຮືອນບໍ່ມີ. ຂີ່ລົດຂົນສົ່ງນັກຮຽນ ຖືວ່າ ໂດຍ ແມ່ນ. ຂີ່ລົດຂົນສົ່ງນັກຮຽນໄປ. ບັດນີ້ໄປໂຮງຮຽນແຕ່ລະມື້ ໃຊ້ຈ່າຍເງິນເບິດເທົ່າໃດມື້ໜຶ່ງ? ໂດຍ ເລື່ອງເງິນກະນ້ອງກະບໍ່ຄ່ອຍໄດ້ນັບດອກ. ຫາເຂົ້າເຮົາຊື້ກິນເອງໄດ້ບໍ່ ຫຼືຖືໄປແຕ່ເຮືອນບໍ່? ໂດຍ ບາງມື້ກະຊື້ ບາງມື້ກະຖືໄປເອງ ຫໍ່ໄປ. ມື້ໃດຕື່ນສວຍແດ່ກະຊື້ ເພາະວ່າເຮັດວຽກ. ມື້ໃດຕື່ນເຊົ້າເຮົາກໍໄດ້ແຕ່ງໄປເນາະ. ໂດຍ ແມ່ນ. ອັນແຕ່ໂຮງຮຽນຫາເຮືອນເພິ່ນນີ້ກໍໄກເຕີບເດ້ເນາະນະ. ໂດຍ ແມ່ນ. ຄັນໄປແລ້ວແມ່ນໄປຕອນເຊົ້າ ກັບຕອນແລງເນາະ. ໂດຍ. ກຸ້ມມື້ເລີຍ ເພິ່ນໄປ. ຢູ່ເຮືອນເຈົ້າມີຈັກຄົນຊັ້ນນະ? ຢູ່ເຮືອນມີຫ້າຄົນນຳນ້ອງ. ມີຫ້າຄົນ. ໂດຍ ແມ່ນ. ມີອ້າຍເອື້ອຍນ້ອງຄີງຈັກຄົນຈ້ະ? ມີເອື້ອຍຄົນໜຶ່ງ ແລ້ວກໍມີຕູ້ຄົນໜຶ່ງ. ສະແດງວ່າມີພໍ່ມີແມ່ ແລ້ວກໍມີເຈົ້າກັບເອື້ອຍ. ໂດຍ ແມ່ນ. ເອື້ອຍເພິ່ນກໍອອກເຮືອນແລ້ວ. ໂອ້. ເພິ່ນກໍມີຄອບຄົວແລ້ວລະ. ຍັງແຕ່ສາວນາງຢູ່ນຳພໍ່ແມ່ເນາະ. ໂດຍ ແມ່ນ. ພໍ່ເພິ່ນຈັ່ງຢາກຫາລູກເຂີຍມາລ້ຽງພໍ່ລ້ຽງແມ່ນຳ. ໂດຍ. ບັດນີ້ ອັນຜູ້ບ່າວທີ່ເຈົ້າຊິມັກນີ້ ມັກແຕ່ຜູ້ບ່າວບໍ່ ຫຼືວ່າພໍ່ຮ້າງພໍ່ໝ້າຍກໍໄດ້? ໂດຍ ແບບໃດກໍໄດ້ ນ້ອງບໍ່ຈຳກັດ. ແບບເປີດໂອກາດໃຫ້ເນາະ. ໂດຍ ແມ່ນ. ເພິ່ນບໍ່ຈຳກັດ ທຸກຄົນເອີຍ ພໍ່ຮ້າງພໍ່ໝ້າຍກໍໄດ້. ມັນຄືຊິວ່າແຫຼະເນາະ ພໍ່ຮ້າງພໍ່ໝ້າຍກໍຄົນເຮົາຄືກັນນີ້ແຫຼະ ເພິ່ນເຄີຍ ໂດຍ ແມ່ນ ຜ່ານປະສົບການ ແລ້ວກໍເພິ່ນກໍແຮ່ງຊິເອົາໃຈເຮົາເປັນ. ໂດຍ. ດູແລເທກແຄດີ. ອັນຢູ່ເຮືອນເຈົ້າບໍ່ໄດ້ມີໃຜເປັນພະນັກງານບໍ່ຊັ້ນນະ? ບໍ່ມີ. ມີແຕ່ເຮັດນາເນາະ. ໂດຍ ແມ່ນ. ເຮັດນາ. ສົມມຸດວ່າຮຽນຈົບນີ້ ເຈົ້າມີຄວາມຝັນຢາກໄປເປັນຫຍັງ? ໂດຍ ກະມີຢູ່ຄວາມຝັນ ຫາກຈັກຊິເປັນໄດ້ຫຼືບໍ່. ຢາກເປັນຫຍັງແຫຼະ? ຢາກເປັນຝ່າຍຕັດຕໍ່ຫັ້ນນະ ຕັດຕໍ່ຄລິບ. ແມ່ນ. ຢາກໄປຮຽນຕັດຕໍ່ ຫາກຢ້ານຄືຊິບໍ່ໄດ້ໄປດອກ. ເວົ້າ ICT ເນາະ. ໂດຍ ແມ່ນ. ICT ຮຽນກ່ຽວກັບຄອມ ກ່ຽວກັບການຕັດຕໍ່ຮູບພາບ ຕັດຕໍ່ວິດີໂອແບບນີ້ບໍ່ນະ? ແມ່ນ. ເພິ່ນກໍມີຄວາມຝັນຢາກໄປຮຽນແບບນີ້. ເປັນຄູເປັນໝໍນີ້ບໍ່ໄດ້ບໍ່? ຢ້ານບໍ່? ຢ້ານບໍ່ໄດ້. ແມ່ນ. ສາວນາງຢ້ານບໍ່ສັກຢາ? ຢ້ານຢູ່. ຄັນເຮົາເປັນໝໍ ເຮົາຕ້ອງໄດ້ສັກຢາເດ້ເນາະ. ແມ່ນ. ສັກຢາໃຫ້ຄົນເຈັບ. ເຮົາມີໜຸ່ມໆມາແລ້ວ ສົມມຸດເຮົາມີໜຸ່ມໆມາແລ້ວ ເຮົາກໍຄຸຍກ່ອນແລ້ວບໍ່? ໂດຍ. ຄຸຍກ່ອນ ຖ້າຖືກໃຈແລ້ວ ແມ່ນ. ມາຮ້ອງມາຂໍແລ້ວເນາະ ມາເບິ່ງນົ້ວເບິ່ງຕົວແລ້ວ. ໂດຍ. ຄຸຍກັນເບິ່ງກ່ອນ ຖ້າຄິດຮັກມັກກັນກະຈະມາວ່າກັນອີກເທື່ອໜຶ່ງ. ອັນສາວນາງນີ້ເປັນຄົນໃຈຮ້ອນບໍ່ ຫຼືໃຈເຢັນ? ໂດຍ. ເປັນຄົນໃຈ ບໍ່ຮູ້ລະ ທາງແມ່ເພິ່ນວ່ານ້ອງນາງເປັນຄົນໃຈເຢັນ. ເຮົານີ້ກໍວ່າເຮົາຟ້າວທີ່ສຸດແລ້ວຕິ. ໂດຍ ແມ່ນ. ບັດນີ້ສົມມຸດເຮົາຄົບ ມີຄົນຄົບເນາະ ເພິ່ນມັກໂທເລື້ອຍ ເພິ່ນມັກໂທຖາມນັ້ນນີ້ ສາວນາງຊິລຳຄານເພິ່ນຢູ່ບໍ່? ຄັນມັກກໍໜ້າຊິບໍ່ລຳຄານ. ສະແດງວ່າຄັນບໍ່ມັກກໍລຳຄານເນາະ. ໂດຍ ແມ່ນ ຄັນບໍ່ມັກນີ້ຢ້ານແມ່ນຢູ່. ບັດນີ້ອັນຜູ້ທີ່ເຈົ້າມັກເພິ່ນນີ້ ເຈົ້າມັກຄົນແບບໃຈຮ້ອນບໍ່ ຫຼືໃຈເຢັນ? ນິໄສໃຈຄໍຫັ້ນນະ ນິໄສໃຈຄໍຂອງເພິ່ນນະ. ໂດຍ ກໍມັກຄົນໃຈເຢັນຄືກັນຫັ້ນລະ. ຜູ້ໜຶ່ງໃຈເຢັນ ຜູ້ໜຶ່ງໃຈຮ້ອນ ມັນກໍບໍ່ໄດ້ເນາະ. ເອົາໃຈເຢັນຄືກັນເນາະ ຍັງໄປກັນໄດ້. ໂດຍ ແມ່ນ. ມື້ນີ້ວັນທິດເພິ່ນບໍ່ໄດ້ໄປໃສມື້ນີ້ເນາະ. ໂດຍ ແມ່ນ. ເມື່ອວານນີ້ອອກນາແລ້ວ. ເປັນຈັ່ງໃດ ເຂົ້າໃກ້ຊິພໍກ່ຽວແລ້ວບໍ່? ໂດຍ ແມ່ນ ເຫຼືອງໆແລ້ວແຫຼະ ເພາະເພິ່ນມາຕັດເອົາໃໝ່ແລ້ວ. ພໍເຂົ້າເໝົາແລ້ວເນາະ. ໂດຍ. ສະແດງວ່າອີກບໍ່ດົນກໍຊິໄດ້ກ່ຽວແລ້ວ. ໂດຍ ແມ່ນ. ເຈົ້າວ່າຫຼັງອອກພັນສານີ້ບໍ່ຈັກເນາະ. ແມ່ນ. ມີໜຸ່ມໆມາກ່ຽວຊ່ອຍນີ້ແຮງດີໃຈແລ້ວ ສາວນາງວ່າ. ແມ່ນຢູ່. ກະໂອເຄເນາະ ສາວນາງ ບໍ່ລົບກວນມາ ເພິ່ນມານີ້ກະເຫິງດົນເຕີບແລ້ວ. ກະຖ້າວ່າໜຸ່ມໆຄົນໃດມັກກະແຊັດມາຕິດຕໍ່ມາຫາເພິ່ນກະໄດ້ເນາະ. ມີຊ່ອງທາງຕິດຕໍ່ຢູ່ບໍ່ນະ? ໂດຍ ມີຢູ່. ຫຼິ້ນເຟສບໍ່ ຫຼືວ່າແນວໃດ? ເຟສນີ້ກໍຫຼິ້ນຢູ່ ແຕ່ວ່າບໍ່ໄດ້ຄ່ອຍຫຼິ້ນ ສ່ວນຫຼາຍຊິຫຼິ້ນລາຍຫຼາຍກວ່າ. ຄັນສົມມຸດວ່າເພິ່ນຂໍນີ້ ສະດວກໃຫ້ລາຍບໍ່? ແມ່ນ. ໂດຍໆ ກໍຕິດຕໍ່ມາໄດ້ເນາະທຸກຄົນ. ໂດຍ. ໂດຍ ກະໄວ້ພົບພໍ້ກັນໃໝ່ໃນຄລິບໜ້າເດີເນາະ. ລົບກວນເວລາສາວນາງເພິ່ນກໍມາລະດົນເຕີບ. ໂດຍ. ໃຫ້ເພິ່ນໄປຈັກຕອກຕໍ່ກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ. ກະໂອເຄເນາະທຸກຄົນ ຫຼັງຈາກທີ່ໄປສຳພາດສາວໂສດເປັນທີ່ຮຽບຮ້ອຍ ກໍເປັນຈັ່ງໃດເນາະ ຖືກມົກຖືກໃຈຢູ່ບໍ່ທຸກຄົນ? ຖ້າຖືວ່າຖືກມົກຖືກໃຈກໍຕິດຕໍ່ທາງແມ່ສົມຫວັງມາກໍໄດ້ເນາະ ຫຼືວ່າສົນໃຈກໍແມ່ສົມຫວັງກໍສົ່ງລາຍໃຫ້ເພິ່ນ ເພິ່ນສະດວກໃຫ້ທາງລາຍເນາະ. ໂດຍ ກະວ່າຫວັງວ່າຊິມີ FC ເນາະ ຖືກມົກຖືກໃຈ ຫຼືວ່າເບິ່ງຊົມໃຫ້ເນາະ. ຖ້າວ່າມີໂຄສະນາຂຶ້ນກໍເບິ່ງໃຫ້ແມ່ສົມຫວັງແດ່ເດີທຸກຄົນເດີ ພໍມີລາຍໄດ້ ພໍໄດ້ຊື້ບັດເຕີມເງິນໃຫ້ ໄວ້ໂຫຼດຄລິບລົງໃຫ້ FC ໄດ້ເບິ່ງເນາະ. ໂດຍ ກໍບໍ່ເວົ້າຫຼາຍຢາຍຫ່າງທຸກຄົນເອີຍ ແມ່ສົມຫວັງກໍຕ້ອງກາບຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີທຸກຄົນເດີ. ໂດຍ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ ແມ່ສົມຫວັງກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.